ຄົນບໍ່ເຕັມສະຫຼຶງ ເອົາຄົນບໍ່ເຕັມບາດ ມາຖືປືນ ມາກຳອຳນາດ ເຮັດຕາມໃຈຊອບ ກົດຂີ່ຂົ່ມເຫງປະຊາຊົນ ປະກອບປືນກອງລາດກອງຫຼອນ ໃຫ້ບີບປີ້ສີໄຟປະຊາຊົນຕາມໃຈຊອບ ຈົນເກີດມີການອົບພະຍົບເຄິ່ງຄ່ອນປະເທດ ໜີຈາກປະເທດຕົນເອງ. ນີ້ຄືຄວາມຜິດພາດອັນໃຫຍ່ຫຼວງ ແລະ ມະຫາສານ ພີ່ນ້ອງ. ໃນຄັ້ງປະຫວັດສາດຂອງລາວ, ຄົນລາວກະທຳຕໍ່ກັນແບບນີ້ ມັນດີເຫຼີ? ໃນປະເທດທີ່ເຂົາຈະເລີນ ເຂົາໄມ່ກະທຳກັບປະຊາຊົນຂອງໂຕເອງ. ເຂົາຟັງປະຊາຊົນໂຕເອງ, ເຂົາໃຫ້ສິດ, ເຂົາດູແລການດຳລົງຊີວິດທີ່ດີ, ເຂົາດູແລສະຫວັດດີການ. ເຫັນບໍ່? ອັນນັ້ນຄືປະເທດທີ່ເຂົາພັດທະນາ. ການພັດທະນາມັນຕ້ອງພັດທະນາຈາກຄວາມໝັ້ນຄົງຂອງມະນຸດ. ການພັດທະນາມັນຕ້ອງພັດທະນາຈາກແນວຄວາມຄິດທາງການເມືອງ ແລະ ສັງຄົມ. ເຫັນບໍ່ລະ? ທຸກມື້ນີ້ ບິດເບືອນໄປທຸກອັນທຸກແນວ, ຕົວະໄປທຸກອັນທຸກແນວ, ປານວ່າຄົນນີ້ໂງ່. ເຂົາບໍ່ໄດ້ກິນແກບດອກທອງລຸນ. ເຈົ້າຍອມຮັບຄວາມຈິງຊະ, ເປີດປະເທດຊະ, ເຊົາຊະ. ເຈົ້າເຫັນບໍ່ ປະເທດຢູໂຣບ ຈາກເປັນຄອມມິວນິດ ເຂົາເປີດເປັນປະຊາທິປະໄຕແລ້ວ ມີໃຜຕາຍຈັກຄົນ? ມີໃຜເສຍຫາຍຈັກຄົນ? ມີແຕ່ໄດ້ກັບໄດ້, ມີແຕ່ດີກັບດີ, ມີແຕ່ຈະເລີນກ້າວໜ້າ. ເຮັດໃຫ້ຄົນມີການສຶກສາ, ເຮັດໃຫ້ຄົນພັດທະນາແນວຄວາມຄິດທາງການເມືອງ ແລະ ສັງຄົມ. ເຫັນບໍ່ລະ? ເຫັນບໍ່ປະເທດຢູເຄຣນ? ເຫັນບໍ່ປະເທດໂປແລນ? ເຫັນບໍ່ ເຂົາເປີດປະເທດ. ແຕ່ເຈົ້ານີ້ປິດຫູປິດຕາປະຊາຊົນ, ຍັງໃຫ້ຫຼົງໄຫຼໃຝ່ຝັນນຳກາກ່ຽວຄ້ອນຕີ. ໂອ້ຍ ສາທຸແດ່ແມ່, ກາກ່ຽວຄ້ອນຕີ ກ່ຽວເກາະຄໍບັກທອງລຸນລົງນະລົກແດ່ແມ່, ສາທຸແດ່ແມ່. ບັກໃດທີ່ມັນນິຍົມຄອມມິວນິດຫັ້ນນະ, ໃຫ້ຜີເກາະຄໍມັນລົງນະລົກເດີ ພີ່ນ້ອງເດີ. ນີ້ ເອົາກາກ່ຽວເກາະຄໍມັນລົງນະລົກ, ມັນຍັງມາບູຊາຢູ່ຫັ້ນນະ. ມັນບໍ່ອາຍໂລກເຂົາວ່າເຂົາຖິ້ມແລ້ວ, ຢູ່ຣັດເຊຍເຂົາຖິ້ມແລ້ວ. ມຶງຟັງໄວ້ເດີທອງລຸນເດີ, ມຶງຕາຍບໍ່ໄດ້ຜຸດໄດ້ເກີດ, ກູຊິດ່າຊິສາບແຊ່ງມຶງໄປເລື້ອຍໆ. ມຶງຊິສະແດງວ່າເປັນຄົນດີນັ້ນ, ມຶງດີບໍ່ໄດ້ດອກ ຖ້າມຶງຍັງເຮັດແບບນີ້ຢູ່ນະ. ມຶງເຊົາຊະ, ເປີດປະເທດຊະທອງລຸນ. ຢຸດກະທຳຄວາມຊົ່ວຊ້າ, ຢຸດກະທຳຄວາມຂູ່ເຂັນເປັນສຸກຂອງມຶງຫັ້ນນະ. ຊາດບ້ານເມືອງບໍ່ແມ່ນຂອງຜູ້ດຽວ. ຄົນຄວາມຮູ້ຄວາມຫຼັກ ຄົນເກັ່ງ ມີຢູ່ທົ່ວໂລກ ຄົນລາວ. ມັນບໍ່ເຫັນຫວາ? ຕາມັນບໍ່ເຫັນຫວາ? ປານນັ້ນສົ່ງທູດມາແຊກແຊງຄົນລາວອົບພະຍົບ. ໂອ້ຍ ບັກເວນ 500 ບັກພູໂຂງ, ມຶງເປັນຕົວແທນໃນອາເມລິການີ້ ຕາແຕກ ມຶງບໍ່ເຫັນບໍ? ທຳທ່າຢາກມາວັດ, ເຂົ້າວັດລາວານສອງເທື່ອ, ເຂົ້າມາວັດເທບບັນດົນໜຶ່ງເທື່ອ, ບັກຜີປອບ. ລູກສະໝຸນຂອງມຶງ ກູກໍຮູ້ຈັກເບິດແລ້ວ, ທາດແທ້ຂອງສູ ກູຮູ້ຈັກເບິດແລ້ວ. ເຫັນໜ້າກັນ ກູກໍບໍ່ສົນໃຈພວກສູແລ້ວບາດນີ້ນະ. ມັນຫວັງວ່າຊິມາແຊກແຊງຄົນລາວນອກ, ມັນຫວັງວ່າຊິມາຕົວະພວກເຮົາ, ຕົວະບໍ່ໄດ້ດອກ, ຄົນຢູ່ນີ້ເຂົາບໍ່ໄດ້ໂງ່. ມັນມີແຕ່ລີງເທົ່ານັ້ນແຫຼະມັນເຊື່ອ. ເຊື່ອໄປເຊື່ອມາ ລີງມັນກໍຕາຍ ພີ່ນ້ອງ. ລີງກໍມີຫຼາຍໂຕແລ້ວ ມັນເມືອຕາຍຢູ່ລາວຫັ້ນນະ. ຂ້າພະເຈົ້າບໍ່ຢາກຊ້ຳຢາກຕອບມັນດອກ. ລີງມັນເມືອຕາຍຢູ່ລາວຫຼາຍໂຕແລ້ວ. ລີງພວກນີ້ນະ ຍັງລີງໜ້າຈືດກັບລີງໜ້າແຫຼມ ຊິພາກັນເມືອຕາຍອີກ, ລີງພວກນີ້ກໍໄດ້. ມັນຈະໄປຮັບເວນຮັບກຳການກະທຳ. ຂ້າພະເຈົ້ານົບໃຫ້ມັນໄປຮັບເວນຮັບກຳໃນລິງສອງໂຕນີ້ນະ. ມື້ວັນເສົານີ້ກໍຊິເຫັນໜ້າມັນ ລິງສາວສອງໂຕນີ້ນະ. ລິງລູກແຫຼ່ງຕີນມື ບັກພູຂົງ. ມຶງຟັງເອົາໄວ້ ບັກໜ້າແຫຼມ ບັກໜ້າຈືດ. ພຶດຕິກຳຂອງພວກສູນັ້ນ ມັນບໍ່ດີດອກ. ສູຊິວ່າໂຕເປັນໂຕເດັ່ນໂຕດີ ໂຕປະເສີດເລີດລ້ຳ ທຸຍ ບໍ່ມີໃຜເອົານຳສູດອກ. ໂລກທັງໂລກກໍປະນາມ. ສະບາຍດີເກີມ. ທຳທ່າອອກຂ່າວໂຄສະນາຊວນເຊື່ອ ວ່າໂຕເອງມີບົດບາດ ວ່າໂຕເອງໄດ້ຮັບໃຊ້ຜະເດັດການ. ມັນໜ້າບໍ່ອາຍ ມັນໜ້າດ້ານ ໜ້າດ້ານ ໜ້າມຶນ. ເກີດມາສູຄືມາໜ້າດ້ານໜ້າມຶນແທ້. ສູບໍ່ອາຍບໍ? ວັດກໍບໍ່ແມ່ນຂອງຕົວເອງ ຫາຜົນປະໂຫຍດອີກ. ຟັງຄັກໆເດ້. ຫວັງຊິມາຍື່ນມືມາກວມມາຄຸມ ຊິຊັກໃຍ. ເຮີ້ຍ ໜ້າດ້ານ ບັກໜ້າດ້ານ ພວກໜ້າດ້ານ ຊິມາຊັກໃຍຫຍັງ? ບໍ່ມີໃຜເຊື່ອຫົວເນົ່າສູດອກ. ໄດ້ແຕ່ຕົວະກັບຕົວະ ໄດ້ແຕ່ຫຼອກກັບຫຼອກ. ປະເທດຊາດຂາຍສະແຕກເບິດແລ້ວ. ເອກະລາດຢູ່ໃສ? ອະທິປະໄຕຢູ່ໃສ? ລາວເປັນຫົວເມືອງຂຶ້ນຂອງແກວຈົນໄດ້, ເຈັກເຂົ້າມາຄອບງຳຈົນໄດ້. ສຸດທ້າຍຈັ່ງມາຫາອາເມລິກາວ່າ ຊ່ອຍຂ້ອຍແດ່, ເຂົ້າມາຕັ້ງບໍລິສັດແດ່, ຂ້ອຍຊິໃຫ້ເຈົ້ານັ້ນ ຂ້ອຍຊິໃຫ້ເຈົ້ານີ້. ອາເມລິກາເຂົາກໍມາ, ແຕ່ມັນ too late ຊ້າໄປແລ້ວ. ບັກຊຽງໝ້ຽງມັນກໍວ່າ ໂອ້ຍ ປະເທດລາວຈະເລີນຫຼາຍ ມັນວ່າ ບັກຊຽງໝ້ຽງ. ມັນອອດເສາະຊິໄດ້ກິນຕັບກິນໄຕເດ້ ບັກຊຽງໝ້ຽງ. ລູກນ້ອງຈີນ. ມັນອອດເສາະຊິກິນຕັບກິນໄຕເຈົ້າ. ຄົນລາວນະ ຕາກວ້າງໆ ຕາໃສໆ ຕ້ອງເບິ່ງເດ້. ສະບາຍດີ ຣອນນີ ສະບາຍດີ CL9 ເດີ. ດັ່ງນັ້ນ ຂ້າພະເຈົ້າດີໃຈວ່າ ອີກ 3 ປີຂ້າງໜ້າ, ດຽວນີ້ປະຕິເສດບໍ່ໄດ້ ແລະ ເປັນຄວາມຈິງ, ອາເມລິກາມາຈິງ. ພໍ່ໃຫຍ່ທຳ ຂ້າພະເຈົ້າຄິດວ່າລາວຊິເອົາສົງຄາມໄປຫາປະເທດເອເຊຍ, ແຕ່ພໍ່ໃຫຍ່ທຳລາວເອົາເສດຖະກິດ ເອົາການຄ້າໄປກ່ອນ. ລາວສົ່ງຊ່ຽວຊານ ສົ່ງບໍລິສັດໄປກ່ອນ, ລາວເຊັນສັນຍາກ່ອນ, ພໍ່ໃຫຍ່ທຳລາວຈັ່ງໄປ, ລາວບີບເຂົ້າໄປ, ຮັດເຂົ້າໄປ, ລ້ອມເຈົ້າທຸກດ້ານ, ເຈົ້າດີ້ນບໍ່ໄດ້ດອກ. ກົດໝາຍການຄ້າ, ກົດໝາຍຄວາມຮ່ວມມືທາງການປົກຄອງການເມືອງ ແລະ ກົດໝາຍຄ້ຳປະກັນສິດຂອງຜູ້ຄ້າຜູ້ລົງທຶນ. ສາຍພົວພັນພິເສດ. ມຶງຕາຍບັກທອງລຸນ, ມຶງຕິດເອາະແລ້ວ, ມຶງດີ້ນບໍ່ຫຼຸດແລ້ວທອງລຸນເອີຍ. ຄວາມຊົ່ວຂອງມຶງນັບມື້ຊິເປີດເຜີຍຂຶ້ນມາ. ນັ່ງຢູ່ໃນອຳນາດ 50 ປີ, ປະເທດເສຍຫາຍຫຼາຍ. ຂຽນໃສ່ໜັງໝາໄວ້ເດີ ຊື່ບັກທອງລຸນນີ້ນະ. 50 ປີທີ່ບັກທອງລຸນຢູ່ໃນອຳນາດນີ້ ປະເທດລາວຖອຍຫຼັງ. ຖ້າພວກເຈົ້າເຫັນຄວາມຈະເລີນ 2-3 ປີຂ້າງໜ້ານີ້ ອາເມລິກາເຂົ້າໄປແລ້ວນີ້, ມີບໍລິສັດໃຫຍ່ໆຈະເຂົ້າໄປແລ້ວນີ້ນະ, ໂຮງໝໍໂຮງຮຽນຈະດີຂຶ້ນ, ການສຶກສາຈະດີຂຶ້ນ, ເພາະໄດ້ເງິນຈາກອາເມລິກາ, ໄດ້ການຊ່ວຍເຫຼືອຈາກອາເມລິກາ. ຢູເສດຈະເຂົ້າໄປບໍລິຫານປະເທດລາວ. ບັກລາວແດງ ມຶງໄປບໍ່ລອດດອກ, ກູບອກໂລດ ມຶງໄປບໍ່ລອດ. ມຶງຊິດີ້ນປານໃດກໍຕາມ, ມະຫາອຳນາດເຂົາເຂົ້າໄປແລ້ວ, ມຶງເຮັດຕາມໃຈມຶງບໍ່ໄດ້ດອກ. ມຶງຂີ້ໂຄດທໍລະຍົດເຂົາກໍຮູ້ ແລະ ເຂົາຈະຈັດການມຶງທີຫຼັງ. ອັນນີ້ເລື່ອງການຄ້າ, ເລື່ອງການລົງທຶນ. ເລື່ອງການປ່ຽນແປງ. ລາວແດງບໍ່ມີທາງເລືອກ ມັນຈຶ່ງ accept ໂຕນີ້ ມັນໄປບໍ່ໄດ້ ແລ້ວມັນພົບທາງຕັນ ພີ່ນ້ອງ. ມັນພົບທາງຕັນ. ອາຣາເນວ່າຈັ່ງໃດ? ລັດຖະບານການາດາລ້ຽງພວກນີ້ບໍ່ກຸ້ມບໍ? ມັນຈຶ່ງໄປວຸ່ນວາຍຂໍທານຕາມວັດ. ມັນບໍ່ແມ່ນວ່າລັດຖະບານການາດາລ້ຽງມັນບໍ່ກຸ້ມ ທ່ານເຣເນ. ມັນຢາກມີໜ້າ ມັນຢາກຮັບໃຊ້ ມັນຢາກໄດ້ໜ້າທີ່ ມັນມັກຍ້ອງ ມັນເປັນບ້າ. ໂທດເດີ. ຄວາມຮູ້ບໍ່ມີ ມັນຢາກເປັນນາຍ ມັນວ່າມີເງິນ ມັນເຮັດທຸລະກິດນ້ອຍໆ ແລ້ວມັນລວຍຂຶ້ນມາ ມັນມີເງິນ ມັນໂອກາດ ມັນມີເງິນ ມັນບໍ່ຮູ້ແນວເຮັດ ມັນເລີຍແລ່ນໄປຮັບໃຊ້ເຂົາ. ແລ່ນໄປຮັບໃຊ້ເຂົາ. ຢາກເປັນເຈົ້າເມືອງເຈົ້າແຂວງ ໄປຮັບໜ້າທີ່ນີ້ມາ ມາແລ້ວມາແຊກແຊງໝູ່ ມາແຊກແຊງວັດ ມາຢາກໃຫ້ຄົນລາວນີ້ແລ່ນນຳເພິ່ນ. ຫຼຽວເບິ່ງໜ້າເດ້. ໂອ້ຍ ພີ່ນ້ອງ ຂ້າພະເຈົ້າວ່າສ່ຳຫູຂີ້ແບ້ໜ້າມັນຫັ້ນນະ. ແລ້ວມັນຊິມາເປັນຜູ້ນຳຫວາ? ເຮົານີ້ວ່າຊິເຊື່ອມັນນະ ເຮົາໜີລົ້ມໜີຕາຍມານະ ເຮົາຊິໄປຮັບໃຊ້ຄອມມິວນິດຫວາ? ເຮົາເຊື່ອຄອມມິວນິດຫວາ? ຄັນຂ້າພະເຈົ້າເຊື່ອຄອມມິວນິດນີ້ ຂ້າພະເຈົ້າບໍ່ໜີມາດອກ. ຂ້າພະເຈົ້າຢູ່ນຳຄອມມິວນິດ 5 ປີ ເຫັນຕັບ ເຫັນໄຕ ເຫັນໄສ້ ເຫັນພຸງ ເຫັນທຸກຄົດທຸກໂຂ ຂ້າພະເຈົ້າຈັ່ງໄດ້ໜີມາ. 75 ເຖິງ 1980 ພີ່ນ້ອງ. ຂ້າມແມ່ນ້ຳຂອງວັນທີ 27 ເດືອນ 12 1979 ອີກ 3 ວັນກໍຮອດ 1980 ພີ່ນ້ອງ. ຂ້າພະເຈົ້າຈັ່ງໄດ້ໜີມາ ແລະ ຂ້າພະເຈົ້າຮູ້ຄອມມິວນິດດີ ພີ່ນ້ອງ ກວ່າຜູ້ອື່ນໝົດ. ເຫັນທາດແທ້ ເຫັນບົດບາດ ເຫັນການກະທຳ ເຫັນການປະພຶດແຕ່ນ້ອຍຫາໃຫຍ່. ພວກນີ້ປຸ້ນກິນ ລັກກິນ ຍຶດຂອງຜູ້ອື່ນກິນ ພີ່ນ້ອງ ບໍ່ແມ່ນເຂົາຫາເອງ. ຍຶດເຈົ້າເອົາຂອງ ຍຶດດິນໄຮ່ດິນນາຄົນອື່ນ ຍຶດບ້ານຍຶດເຮືອນຄົນອື່ນ ຫາເລື່ອງໃສ່ຄົນ ພວກນີ້ນະ ພີ່ນ້ອງ. ຂ້າພະເຈົ້າເຫັນເບິດຄວາມຈິງເດີ ພີ່ນ້ອງ. ເປັນຄວາມຈິງ ເພາະຂ້າພະເຈົ້າເຫັນສອງຫູສອງຕາ. ຂ້າພະເຈົ້າມີປັນຍາ ມີຄວາມຮູ້ ມີຄວາມເຂົ້າໃຈເລິກເຊິ່ງທາງດ້ານການເມືອງນີ້ນະ ວ່າມັນບໍ່ແມ່ນຊາດລາວແລ້ວ ອັນນີ້ມັນແມ່ນແກວແມ່ນເຈັກ. ໄປຟັງແກວເວົ້າກໍໜ້ອຍກໍຢີ່ ເຫັນບໍ່ລະ? ຮູ້ຈັກໝົດ. ບໍ່ແມ່ນຂ້າພະເຈົ້າບໍ່ຮູ້ເດ້. ເຂົາວ່າລາວນີ້ບໍ່ແມ່ນປະເທດລາວ. ຫວຽດນາມຄຸມເບິດອຳນາດ. ພວກເພິ່ນໄດ້ອຳນາດຍ້ອນວ່າຫວຽດນາມເອົາຂຶ້ນ. ເອົາຕາສີຕາສາຕາມີຕາມາມາຢູ່ໃນອຳນາດ. ມັນກໍ່ກຳກະທຳ ມັນກໍ່ກຳກະທຳເຂັນ ເຮັດຜິດພາດຕໍ່ພໍ່ແມ່ພີ່ນ້ອງປະຊາຊົນ. ມັນເຮັດຫຼັບຫູຫຼັບຕາ ເຮັດບໍ່ຮູ້ຈັກທີບຈັກແດນ. ໄລ່ໄປໄລ່ມາກໍຄວາມຮູ້ບໍ່ມີ. ມາເປັນນາຍທະຫານ ອ່ານໂຕລາວກໍບໍ່ແຕກ. ມາເປັນຫົວໜ້າ ພາສາລາວກໍເວົ້າບໍ່ຂອດ. ຄົນປ່າຄົນດົງ ມັນເອົາຄົນປ່າຄົນດົງມາເຂັ່ນຂ້າຄົນໃນເມືອງ. ຄົນໃນເມືອງຢູ່ບໍ່ໄດ້ ຄົນມີຄວາມຮູ້ຢູ່ບໍ່ໄດ້ ແຕກໜີໄປຕ່າງປະເທດເບິດ. ນັ້ນລະ ເຮົາກໍໜີມາຕອນນັ້ນແຫຼະ ຈັນທະວີເອີຍ. ປະມານປານກັນ ນ້ອງຈັນທະວີ. ດັ່ງນັ້ນ ອ້າຍຈຶ່ງຮູ້ຈັກວ່າຄອມມິວນິດເປັນແນວໃດ. ກ່ອນຊິມາ ຂ້າພະເຈົ້າກໍໄປວຽງຈັນ ເຫັນເບິດກະຊວງທະບວງກົມ ເຫັນເບິດຄົນເປັນແນວໃດ ອຶດເຂົ້າຢາກປາຢູ່ວຽງຈັນ. ຂ້າລາຊະການ ພະນັກງານ ຕຳຫຼວດ ທະຫານ ກິນອຶດກິນຢາກ. ນີ້ຄືຄວາມຈິງ.